ພີ່ນ້ອງເອີຍ ຄວາມງາມ ໂອ້ໂທ້ ໂທ້ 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 ພຸ້ນນະ ສຸດຍອດເລີຍ ລົມເຢັນເຊີຍເຊີຍ. ໂດຍ ໂດຍ ເອົາໄປກິນ. ເຂົາບໍ່ມີເຂົ້າລະ ເຮັດເຂົ້າໄວ້. ເກັບເອົາໄປກິນ. ມາຂໍກິນເຂົ້າກິນນ້ຳນີ້ກ່ອນ. ໂທ້ ອັນນີ້ມົດລາວເທິງເຮົາແທ້ໆແຫຼະ ພີ່ນ້ອງເອີຍ ຕູບແນວນີ້ນະ. ແນ່ລູກ ອັນນີ້ແຫຼະມົດອັນຕູບອີ່ພໍ່ນະ ຈະເປັນແນວນີ້ ມົດລູກລະເປັນແປ້ດຽວເນາະ. ມາ ຂຶ້ນມາກິນນີ້ ອູ້ຫູ ສຸດຍອດພີ່ນ້ອງເອີຍ. ຈັກອັນເດັກນ້ອຍເພິ່ນເຂົ້າໂຮງຮຽນ ເອົາເປີດເດີ. ບໍ່ຈອດມື້ ຈະເອ ຈະໄດ້ເລີກຮຽນເດີ. ຢາກຂີ່ລົດນຳບໍ່? ໝົກວັດ. ໄປຂຶ້ນເລີຍ. ພີ່ນ້ອງເອີຍ. ນັ່ງດີໆເດີ. ລຸກຈັກໂມງ? ລຸກນີ້ 5 ໂມງ 3 ໂມງກາງຄືນນະ. ປາໂທ້ ລຸກນີ້ 3 ໂມງ ແລ້ວຍ່າງໄປພຸ້ນນະ ໄປຮອດໂຮງຮຽນພຸ້ນ ອັນ 7 ໂມງ ຖືວ່າ 8 ໂມງເຂົ້າໂຮງຮຽນເນາະ. ສະແດງວ່າ ສາມ ສີ່ ຫ້າ ຫົກ ເຈັດ ໜຶ່ງ ສອງ ສາມ ສີ່ ຫ້າ 5 ຊົ່ວໂມງ ພີ່ນ້ອງ ຍ່າງໄປຈຶ່ງຮອດໂຮງຮຽນ. ໂອ້ ສູ້ໆເດີ. ສູ້ໆ ສູ້ໆ. ປາດໂທ້ ພີ່ນ້ອງເອີຍ ປາດ ພີ່ນ້ອງ ສັນພູ ພີ່ນ້ອງເອີຍ ພຸ້ນ ສັນພູແທ້ໆກໍ ພີ່ນ້ອງເອີຍເນາະ. ອີ່ແມ່ຢ້ານລົດໄລ່ ມັນຢູ່ພູສູງເດ້ ພີ່ນ້ອງເອີຍເນາະ. ສະບາຍດີທ່ານຜູ້ຊົມເນາະ ທັກທາຍສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ສະບາຍດີທາງພີ່ນ້ອງ FC ຢູ່ທາງເມືອງຊຽງເງິນເນາະ ບ້ານປັກຂັນ ພີ່ນ້ອງເອີຍເນາະ. ກໍພາບບັນຍາກາດນີ້ເປັນພາບບັນຍາກາດທີ່ພວກເຮົາໄດ້ຕື່ນຈາກການຫຼັບການນອນແລ້ວ ການພັກການຜ່ອນແລ້ວ ພີ່ນ້ອງເອີຍເນາະ. ແລ້ວກໍກຽມທີ່ຈະເດີນທາງຕໍ່. ນ້ອງນົກ ມາເບິ່ງນີ້. ວ້າວ ວັນນີ້ນ້ອງນົກແຕ່ງຕົວສວຍຈັງເລີຍ. ໂອ້ ເສຍທີແຕ່ນົມບໍ່ໃຫຍ່ນະເວີຍ. ຄັນນົມໃຫຍ່ນີ້ໂອເຄແລ້ວນະ ຫຸ່ນດີທຸກຢ່າງແລ້ວ ພີ່ນ້ອງເອີຍ. ນຸ່ງເຄື່ອງໃຫ້ເພິ່ນເມື່ອກີ້ນີ້ ເອົາ ໂອເຄຢູ່ເນາະ. ອັນນີ້ອັນເປັນອັນເພິ່ນເອີ້ນວ່າລວຍບໍ່ເຊົານະ ເຫັນບໍ່? ອ້າຍໄດ້ເອົາເມືອແລ້ວບໍ່? ໂຕນີ້ນີ້ແຫຼະ ອ້າຍເອົາເມືອນະ. ເອົ້າ ລວຍບໍ່ເຊົາ. ອ້າຍມາຈາກບ້ານພັກຫຼັງນີ້ແຫຼະ. ໂດຍ ທີ່ເຮົາໄປປູກຢູ່ບ້ານອັນນັ້ນນະ ບ້ານຜາຕົງເຫຼືອງຫັ້ນນະ ຢູ່ໂຮງຢາຫັ້ນນະ. ນີ້ ໂອ້ ມີດອກ ປາດ ຍາມໃດຂອງເຮົາ ອັນໃສ່ຢູ່ຄຸເນາະ. ໂຕນີ້ແຫຼະ ອ້າຍຂໍນຳເພິ່ນນີ້ແຫຼະ ນີ້ ອ້າຍຂໍຢູ່ລຸ່ມໄປ ແລ້ວກໍຈະໄດ້ໄປອັນນັ້ນ ພີ່ນ້ອງເອີຍ ຈະໄດ້ໄປສົ່ງຢາໜ້ອຍໜຶ່ງໃຫ້ທາງຕົວແທນຢູ່ທາງບ້ານປາກຂັນເຮົາເນາະ ກໍຄືແມ່ໝອນ ບ່ອນທີ່ພວກເຮົາເອົາອັນຕົ້ນວາດສະໜາໄປປູກ. ດຽວຈະໄປເບິ່ງບ່ອນທີ່ວ່າປູກ ໄປ ເດີນທາງ. ສ່ວນພໍ່ແມ່ເພິ່ນລົງໄປລຸ່ມແລ້ວ. ຖ້າຊິແມ່ນມາຢືນຢູ່ນີ້ລະຊິຢູ່ໄດ້ບໍ່? ຄັນຍ່າງມາຢືນ ບໍ່ໄດ້ລະ ຄືຢ້ານ ຂະໜາດເພື່ອນກໍຍັງເປັນບັກເວຢູ່. ກົວຄວາມສູງອີ່ແມ່ກໍໄດ້. ໄປ ກຽມເດີນທາງ. ສ່ວນຈຸພໍ່ແມ່ລົງໄປໃຕ້ແລ້ວເນາະ. ນີ້ພັກຢູ່ໃກ້ໆກັນນີ້ແຫຼະ ພີ່ນ້ອງເອີຍ. ເຫັນຕົວເອງທາງນັ້ນ. ໄປ ກຽມກັບບ້ານກັນ ເດີນທາງຕໍ່. ເອີຍ ກັບກ່ອນແມ່ເອີຍ ພໍ່ເອີຍ. ໂດຍ ຂອບໃຈຫຼາຍ. ໂອ້ ຍັງອັນນັ້ນເດ້ ຍັງບໍ່ໄດ້ຈ່າຍເງິນເທື່ອນີ້. ໂອນກໍໄດ້ນະພໍ່ເນາະ. ໂອເຄ ຜູ້ຈັ່ງໃດ ຕື່ນນອນກັນແລ້ວ ກຽມພ້ອມກັນແລ້ວບໍ່? ຈັ່ງໃດ ຫຼັບຝັນດີບໍ່? ຮະ ຫຼັບຝັນດີບໍ່? ຈັ່ງໃດ ໄອ້ບຸນຍົງລູກ ຫຼັບຝັນດີບໍ່? ຝັນຫຍັງເລີຍ? ຝັນເຫັນເລກບໍ່? ບໍ່ຝັນ. ພີ່ນ້ອງເອີຍເນາະ ບ່າວໜ້າຈະຊຳລະເງິນໃຫ້ ແລ້ວກໍກຽມເດີນທາງ ກຽມອອກໄປກິນເຂົ້າກິນນ້ຳ ເອົາໄວ້ນີ້ເອົາເນາະ. ພີ່ນ້ອງເອີຍ ຈັດເຄື່ອງຈັດຂອງ ເບິ່ງ ໂອ້ ຢ່າ ນີ້ລູກ ເອົາມາຄຸກ ເອົາ ກິນຢູ່ນອກເອົາເດີ ກິນໄດ້ເພື່ອນ. ຕຽມເດີນທາງຕໍ່ ເບິ່ງຢາເຮົາຍັງເທົ່າໃດ ຍັງໜຶ່ງ ສອງ ສາມ ສາມແລ້ວ ສີ່ ຫ້າ ອັນນັ້ນກໍຫວາ ນີ້ ໄປ ກຽມ ມາ ເອົາອຸ່ນລົດກ່ອນ ມາກຽມເຄື່ອງຕື່ມກ່ອນພີ່ນ້ອງເອີຍເນາະ ກຽມເດີນທາງກັບກ່ອນເນາະ. ໂອເຄພີ່ນ້ອງເອີຍ ແລ້ວໆ ເຮົາກໍກຽມຂອງກຽມເຄື່ອງ ໂທມາ ເດີນທາງກັນເນາະ. ບອກແມ່ກັນ ໂອ້ ເພິ່ນບໍ່ຢູ່ລະ ຂໍໄປລະ. ວັນຊິນໃຫຍ່ກໍໄດ້ເຮັດໃຫ້ ໃຄແດ່ແລ້ວ ລາວວ່າຊີ້ນະ. ມັນຍັງຄ້າງຄາແຕ່ທາງບ້ານ ລາວວ່າແນວນັ້ນເດ້. ໄປສົ່ງຢາສະໝຸນໄພກ່ອນ. ໂອ້ ຢາຍັງໜ້ອຍດຽວ ບໍ່ພໍຊ້ຳພີ່ນ້ອງເອີຍ ບໍ່ພໍຄວາມຕ້ອງການຊ້ຳ. ເຂົາເຈົ້າລົງນີ້ກໍຊິຄືວ່າໝົດແລ້ວແຫຼະພີ່ນ້ອງເອີຍ. ເອົາມາໜ້ອຍເລີຍເນາະ. ກໍພວກລູກອັດສຸດທີ່ລະເດ້ ອັນຄືວ່າລະມັນບໍ່ມີເວລານະ. ຕ່າງສຸດນີ້ກໍຄິດວ່າຕັ້ງຈະມາວຽກໂຕນີ້ຢ່າງດຽວນະ ວຽກສົ່ງກວດສຸຂະພາບພໍ່ຢ່າງດຽວ ກໍບໍ່ຄິດວ່າຕັ້ງໃຈຊິມາຂາຍ. ຢູ່ບ້ານກໍປະສົມປະໝົດແລ້ວເດ້ 100 ຖົງ 100 ປາຍເນາະ ປະມານນີ້ເນາະ 100 ປາຍກໍໝົດແລ້ວ. 200. ອໍ 200 ເນາະ ເພາະວ່າເອົາລົງອັນຕົວແທນເຮົາ 100 ເດ້ເນາະ. ເອົາລົງຕົວແທນຢູ່ວຽງຈັນຫັ້ນ 100 ເອົາຕື່ມເປັນຢູ່ 120 ສະເພາະເອົາລົງ 120 ນັ້ນແຫຼະ. ມື້ນັ້ນໝໍໂທຫາແມ່ລຳເບືອນໃນບັດ ບລິກບໍ່ນ້ອງອາມາກວ່າ ອາມາກລະຕາອຸ່ນແນ່ແມ່. ມາຮອດນີ້ແລ້ວ. ນີ້ພີ່ນ້ອງເນາະ. ນີ້ສຳລັບພວກເພິ່ນມາຮອດນີ້ພີ່ນ້ອງເນາະ ມື້ວານນີ້ ນີ້ທາງລົດໃຫຍ່ເຂົ້າມາທາງນີ້. ນີ້ເພາະທາງສຳລັບພວກຄຸນ ອອກມານີ້ ນີ້ເຮືອນແມ່ໝອນນະພີ່ນ້ອງເອີຍ ບ່ອນທີ່ເຮົາ ເອົ້າ ເພິ່ນບໍ່ລຸກເທື່ອນະ. ໃສ່ຫຼັງນີ້ເນາະ. ຫຼັງນີ້ແຫຼະ. ເຫັນລູກລົງຄລິບມື້ນັ້ນ. ນີ້ແຫຼະບ່ອນທີ່ພວກເຮົາຂາຍມື້ນັ້ນ. ໄປນ້ອງໆ. ແມ່ໝອນເພິ່ນບໍ່ຕື່ນເທື່ອຕິ? ລອງໂທຫາແມ່ໝອນກ່ອນເດີ. ໂອເຄ ໂທຫາແມ່ເພິ່ນແລ້ວເນາະ. ນີ້ພີ່ນ້ອງ ທີ່ເຮົາຕັດໄປປູກຢູ່ບ້ານພໍ່ຕ້ອງເລື່ອງເນາະ ຄືຕົ້ນນີ້ ແລ້ວກໍຢູ່ທາງໃດຕື່ມເນາະ? ມີສອງຕົ້ນກໍເບິ່ງ ອັນນີ້ ນີ້ໆ ຕົ້ນນີ້ກັບຕົ້ນນີ້ ມໍ່ໆກັນນີ້ ນີ້ເນາະ ກໍໄດ້ວ່າຕັດໄປປູກຢູ່ບ້ານພໍ່ຕ້ອງເລື່ອງເຮົາ. ຕົ້ນວາດສະໜາ ເປັນລາຍສີທອງເລີຍພີ່ນ້ອງ. ບ່າວບຸນນຳກະເຫັນຕົ້ນນີ້ນະ ຖືວ່າເປັນດ່າງທີ່ວ່າໃຫຍ່ທີ່ສຸດເລີຍນະພີ່ນ້ອງເອີຍ. ແລ້ວປົກກະຕິກໍຈະເຫັນປະມານສ່ຳນີ້ນີ້ແຫຼະ ແຕ່ອັນນີ້ນີ້ ໂອ້ໂຫ ພີ່ນ້ອງເອີຍເນາະ ເປັນທອງນັ້ນເດ້ ງາມເດ້. ນີ້ບ່ອນເອົາລົດເຂົ້າຂາຍຢາຊຸດນັ້ນເນາະພີ່ນ້ອງເນາະ. ເອົາລົດເຂົ້ານີ້ ແລ້ວກໍມາຕັ້ງໂຕະຢູ່ນີ້. ໂດຍ ໂດຍ ເອົາຢາມາສົ່ງເຂົ້າອີ່ແມ່. ໂດຍ ໂທຫາລະ ໂດຍ ໂທຫາລະ ໂດຍ. ພໍ່ເພິ່ນອັນຢູ່ຄົນດຽວເດ້ພີ່ນ້ອງ ເປັນແມ່ໝ້າຍເນາະພີ່ນ້ອງເອີຍ. ພໍ່ເພິ່ນກໍເສຍໄປແລ້ວ 2-3 ປີ. ໂດຍ ແມ່ນແຫຼະ ໂດຍ ເມຍ. ລຸກມາແຕ່ມື້ວານນີ້ ແລ້ວໄປຢາມອີ່ແມ່ຫັ້ນກ່ອນ ເພິ່ນບໍ່ຮູ້ວ່າເຮົາມາເດ້ ເພິ່ນກະເບິ່ງແຍງເຮົາດີກໍໄດ້ແມ່ເດີ ເພາະອັນນີ້ແທ້ເອົາເຂົ້າເອົານ້ຳມາໃຫ້ພີ່ນ້ອງເອີຍ ຕອນທີ່ຂາຍເຄື່ອງ ເພິ່ນເອົາເຂົ້າເອົານ້ຳເອົາຫຍັງມາໃຫ້. ສະບາຍດີແມ່. ໂດຍ. ຈະໄດ້ແມ່ ຢູ່ດີມີແຮງ. ໂດຍ ໂດຍ ຄິດຮອດ ກໍເລີຍມາແວ່ອັນສົ່ງຢາໃຫ້ແມ່ໝອນ. ໂດຍ ລູກໂທບອກມື້ກີ້ລະ ເພິ່ນກຳລັງຊິຕື່ນ. ໂດຍ ມາສົ່ງຢາແລ້ວກໍຊິຂຶ້ນໄປພຸ້ນລະ ເມືອງປາກແຊງພຸ້ນ. ໄປບ້ານເກີດເມືອງນອນພຸ້ນນະ. ພີ່ນ້ອງເອີຍ ໂດຍ ແມ່ນແຫຼະແມ່. 3 ລ້ານພຸ້ນນະ. ພີ່ນ້ອງເນາະ ແລ້ວໆ ບ່າວບຸນນຳກໍໄດ້ມາແວ່ເບິ່ງຕົວແທນນີ້ເນາະ ເພິ່ນກະເອົາມາມື້ນັ້ນ 200 ກະຍັງເຫຼືອຢູ່ບໍ່ຮອດ 100 ພີ່ນ້ອງເອີຍເນາະ. ກະຖືວ່າເພິ່ນກະຂາຍຢູ່ໃນຕະຫຼາດນີ້ພີ່ນ້ອງເອີຍເນາະ ນີ້. ແລ້ວກໍນີ້ ເຫຼືອເທົ່ານີ້ພີ່ນ້ອງເອີຍ. ໃສ່ ນີ້ໆໆ ຫິ້ວເປົາມານີ້. ຜູ້ໃດ? ນີ້ ທາງຫຼັງຂອງຜູ້ຊື້ເຄື່ອງ. ຍັງເຫຼືອເທົ່ານີ້ແຫຼະ 200 ເອົາມາມື້ນັ້ນ. ກໍວ່າແຫຼະ ເດີນທາງກັບກ່ອນເດີ. ເອົາ ຢ່າວ່າເມືອໄວແທ້ ຕະຫຼາດບໍ່ປິດເທື່ອ. ເອົາ ພີ່ນ້ອງເອີຍເນາະ ສ່ວນອັນນັ້ນເນາະ ທີ່ວ່າເຮົາເອົາມາມື້ນີ້ກໍຖືວ່າເອົາລົງທາງຕົວແທນແມ່ໝອນມື້ກີ້ກໍໝົດລະ. ແຕ່ຈິງແລ້ວຢາເຮົາບໍ່ພໍພີ່ນ້ອງເອີຍ ເພາະວ່າກໍບໍ່ໄດ້ຕັ້ງໃຈຊິມາຂາຍຢາເດ້ ກໍມັນຄືເຮົາວ່າ. ໂດຍເອື້ອຍ ອັນນີ້ນະແມ່ນພໍ່ນະ. ໂດຍ ອັນນີ້ພໍ່ ແທນນີ້. ໂດຍ ພາເພິ່ນໄປກວດ ແລ້ວຊິໄປບ້ານຫັ້ນແຫຼະ ໄປເຮັດອັນຮີດເຮັດຄອງ. ນີ້ຢູ່ດອນໂມນີ້ນີ້ ປັງໆເດີ. ຊ່ວຍກັນເບິ່ງໄວ້ນັ້ນແຫຼະເດີ. ຫາເງິນຊ່ວຍກັນໄປເນາະ. ເດີ ເດີ ເດີນທາງກ່ອນ. ພີ່ນ້ອງເນາະ ໄປບາດນີ້ ແວ່ຊື້ຂອງຢູ່ຂອງກິນລະບາດນີ້ ກໍຊິແມ່ນ ເຂົ້າໄດ້ແລ້ວ. ຍັງເຂົ້າເນາະ. ເອົາຢູ່ຕະຫຼາດຍັງບໍ່ເອົາຢູ່ຕະຫຼາດ? ບໍ່ມີນີ້ ມີແຕ່ຢູ່ນອກ ບ່ອນເຮົາກິນມື້ຄືນນີ້. ໄປ ເດີນທາງ ແຕ່ວ່າເຮົາຊິບໍ່ຮອດບ້ານເກີດແທ້ໆເນາະພໍ່ເນາະ. ບໍ່ ບໍ່ຮອດ. ເພາະວ່າພີ່ນ້ອງເອີຍ ມັນໄລຍະທາງກໍໄກໄປພຸ້ນນະ ມັນ ບ້ານເກີດມັນຕົກຢູ່ຊຳເໜືອ. ມັນຕ້ອງ ມັນແຖວໆຫົວພັນຊຳເໜືອເນາະ. ໂດຍ ຈັ່ງຊັ້ນພີ່ນ້ອງເອີຍ ໄປຮອດແຕ່ບ້ານຂອງພີ່ເອື້ອຍບໍ ແມ່ນຫຍັງ? ແມ່ນແຫຼະ ບ້ານເອື້ອຍ ເອື້ອຍອີ່ພໍ່ເນາະ. ແມ່ນ. ເອື້ອຍພໍ່ ແລ້ວກໍເຮັດຮີດເຮັດຄອງຢູ່ຫັ້ນ. ໂດຍ. ພໍ່ຂອງລາວຕາຍຢູ່ຫັ້ນເດ້. ໂອ້ ບ່ອນທີ່ວ່າພໍ່ຕາຍຫັ້ນເລີຍເນາະ. ພີ່ນ້ອງເອີຍ ຈັ່ງຊັ້ນເນາະ. ລົງກິນເຂົ້າກ່ອນລູກ ໄປກິນເຂົ້າກິນນ້ຳກ່ອນພີ່ນ້ອງເອີຍເນາະ. ປາດໂທ້ ພີ່ນ້ອງ ເຮົາຮອດຈຸດນີ້ກໍເປັນຈຸດທີ່ສາມແຍກເນາະ. ລ້ຽວຂວາເຂົ້າໄປກໍເປັນດອນໂມ ບ່ອນທີ່ພວກເຮົາໄປຂາຍຢາ ແລ້ວກໍທາງນີ້ຈະເປັນທາງກັບໄຊຍະບູລີເນາະ ແລ້ວສ່ວນທາງນີ້ກໍຈະເປັນຂຶ້ນໄປທາງຫຼວງພະບາງ ພີ່ນ້ອງເອີຍເນາະ. ເຂດນີ້ກໍ ໂອ້ໂທ້ ຂອງຢູ່ຂອງກິນ ໄຂ່ ເຮົາ ຂອງກິນອີ່ແມ່ເອົາໄປລະເນາະ. ໂອ້ ໄປໃສກໍເຫັນແຕ່ດອກອັນນີ້ນີ້ ພີ່ນ້ອງ ສຸດຍອດເລີຍເນາະ ລວຍໄມ່ເລີກນີ້. ໄປກິນເຂົ້າກ່ອນ. ໄຂ່ແຜ່ນພີ່ນ້ອງເອີຍເນາະ ຈະມີໄຂ່ແຜ່ນ ຈະມີອີ່ຫຍັງຫຼາຍໆຢ່າງ. ນີ້ກໍຈະເປັນເຫັດ ຂົ້ວເຫັດເນາະ. ເຮົາຈະກິນເຂົ້າຢູ່ນີ້ກ່ອນພີ່ນ້ອງເອີຍ. ກິນເຂົ້າກັນກ່ອນ. ອາຫານຂອງພວກເຮົາມື້ນີ້ກໍມີປີ້ງຊີ້ນໝູ ມີໜໍ່ ຕົ້ມໜໍ່ໄລ່ເນາະ ຕົ້ມໜໍ່ໄລ່ ແລ້ວກໍແຈ່ວບອງ ນີ້ເປັນແຈ່ວທີ່ຂຶ້ນຊື່ລືຊາຢູ່ຫຼວງພະບາງ ພີ່ນ້ອງເອີຍ. ໄປ ກຽມກິນເຂົ້າ ວ່າກັນຕອນຕໍ່ໄປເນາະ ພີ່ນ້ອງເນາະ. ໂອເຄທ່ານຜູ້ຊົມ ຫຼັງຈາກທີ່ພວກເຮົາໄດ້ກິນເຂົ້າກິນນ້ຳ ກໍຈະໄດ້ເດີນທາງຕໍ່ເນາະ. ໄປ ກຽມເດີພໍ່ເດີ ເດີນທາງກັບບ້ານກ່ອນ. ບໍ່ແມ່ນກັບບ້ານນະ ຍັງເດີນໜ້າຕໍ່ ບາງເທື່ອບັດມາຊິໄດ້ມາແວ່ກິນເຂົ້າຕື່ມ. ໂອເຄ ໄປ ບາດນີ້ ຂະໜົມເອົາຂຶ້ນແລ້ວເນາະ ຂອງຝາກຂອງຕ້ອນທີ່ພວກເຮົາໄດ້ຊື້ໄປຕອນພີ່ຕອນນ້ອງແດ່ພີ່ນ້ອງເອີຍ ຊື້ຫຍັງຫຼາຍໆຢ່າງເນາະ ໄປໃສກໍຕ້ອງມີຂອງຝາກຂອງຕ້ອນ. ອັນນີ້ທາງກັບໄຊຍະເດ້ພີ່ນ້ອງເອີຍເນາະ. ໄປ ກຽມ ໂອ້ໂທ້ ອັນນີ້ກໍລົດມາແຕ່ໄທເຮົາໝົດເດ້ພີ່ນ້ອງເອີຍ ລົດປູນເຮົາເນາະ. ໄປພີ່ນ້ອງ. ພີ່ນ້ອງ ແລະແລ້ວການເດີນທາງມາຮອດນີ້ ພີ່ນ້ອງ ຢາກໃຫ້ທຸກຄົນໄດ້ເບິ່ງສິ່ງໜຶ່ງທີ່ມະຫັດສະຈັນເນາະ ແລະກໍເປັນເລື່ອງລາວຕຳນານເລື່ອງຜູ້ເຖົ້າຜູ້ນາງ ພີ່ນ້ອງ. ອັນນີ້ຄືໜ້າຈະເປັນເບື້ອງໜ້າຂອງທ້າວເນາະ ແລ້ວກໍນ້ຳຕາຈະຕົກໃສ່ນ້ຳເຊືອງ. ອັນນັ້ນຈະເປັນເບື້ອງຫຼັງຂອງອັນຜູ້ນາງພີ່ນ້ອງເອີຍ ກໍຈະເປັນທາງຫຼັງຫັ້ນແຫຼະ. ອັນນັ້ນແທ້ນ້ຳຕານາງແທ້ຕົກໃສ່ນ້ຳຄານພີ່ນ້ອງ. ນີ້ສາຍ ອັນນີ້ຄືສາຍ ຄືແມ່ນຫຍັງເກາະ? ນ້ຳຕາ ນ້ຳຕາເນາະ ນ້ຳຕານາງພີ່ນ້ອງເອີຍ. ນ້ຳຕາທ້າວ ເອີ ນ້ຳຕາທ້າວ. ໂອ້ຍ ໄຮ່ຫານາງ ໄຮ່ຫານນ້ຳຕານາງເນາະ. ເບິ່ງ ມີຮ້ານອາຫານ ນີ້ ຮູບນາງເຂົາກໍເຮັດແນວນັ້ນ ເນາະ. ນີ້ພີ່ນ້ອງເອີຍ ນີ້ ລົງໄປ ມີຫຍັງໝົດ ແຕ່ວ່າຢ່າລ້າງແລ້ວກໍແລ້ວເດີ. ອ້າວ ເພິ່ນບໍ່ໃຫ້ອັນນັ້ນເດ້ເນາະ ເພິ່ນບໍ່ໃຫ້ຈັບ ບໍ່ໃຫ້ ແມ່ມັນຢາກເບິ່ງ ເພິ່ນບໍ່ໃຫ້ຈັບນຳ ຢາກເບິ່ງເອົາໄປ. ໂອ້ໂຫ ມີເພງເສັດພີ່ນ້ອງເອີຍ. ເອີ ມີເພງ ມີເພງ ນີ້ ເຫັນບໍ່? ແທ້ຈິງແລ້ວບໍ່ຢາກໃຫ້ຈັບ ບໍ່ຢາກໃຫ້ລ້າງເລີຍເດີພີ່ນ້ອງ ເພາະມັນເປັນນ້ຳຕາເນາະ ແມ່ນຄວາມໝາຍຂອງນ້ຳຕາເລີຍ. ພີ່ນ້ອງເອີຍເນາະ ແລ້ວພວກເຮົາກໍໄດ້ສຳຫຼວດເບິ່ງແລ້ວເນາະ. ໂອ້ ພີ່ນ້ອງ ຄືວ່າແຫຼະ ຢູ່ນີ້ມີຮ້ານອາຫານເນາະ ມີການບໍລິການອາຫານທຸກສິ່ງທຸກຢ່າງພີ່ນ້ອງເອີຍ. ກໍເລີຍວ່າເຂົາເຈົ້າເປີດເພງເນາະ ແລ້ວບໍ່ໄດ້ຖ່າຍໃຫ້ເບິ່ງແບບມີສຽງໄປນຳນີ້ພີ່ນ້ອງເອີຍ. ນີ້ ອັນນີ້ເນາະ ນ້ຳຕາ ອັນນີ້ ນ້ຳຕາທ້າວ ນ້ຳຕາທ້າວອັນນີ້ເນາະ. ອັນນີ້ແມ່ນເບື້ອງອັນປະຫວັດຄວາມເປັນມາກໍມີ ເຂົາເຈົ້າຕັດສິນພີ່ນ້ອງເນາະ. ອັນນີ້ກໍຄືໃຫ້ໝູດຸດອັນເຂດກັນລະຫວ່າງທ້າວກັບນາງ ແລ້ວກໍກາຍເປັນອັນນ້ຳເຊື່ອງນີ້ພີ່ນ້ອງ. ເຊັ່ນ ອັນນີ້ແຫຼະທີ່ມາທີ່ວ່າໃສ່ອັນນ້ຳເຊື່ອງນະພີ່ນ້ອງເອີຍເນາະ. ອັນນີ້ໃສ່ນ້ຳເຊື່ອງ ແລະສ່ວນນາງຫັ້ນກໍປິ່ນໜ້າໄປທາງອັນນ້ຳຄານພຸ້ນ ແລ້ວກໍນ້ຳຕາກໍໄຫ້ ກໍຕົກໃສ່ນ້ຳຄານພຸ້ນພີ່ນ້ອງເອີຍ. ເຊື່ອງມັນໝູເດ້ພີ່ນ້ອງເອີຍເນາະ. ໂທ້ ໄປເດີນທາງຕໍ່ບາດນີ້. ອາຍົງກະເມື່ອຍເຕີບເນາະ ຂຶ້ນໄປເບິ່ງເທິງເນາະ. ໂອ້ ບໍ່ມີ ເຂົາເຈົ້າບໍ່ລະບຸເນາະພີ່ນ້ອງເອີຍ ບໍ່ບູລະນະ ປ່າມັນເປັນແບບທຳມະຊາດ ມັນກໍບໍ່ງາມປານໃດ. ໂອ້ ສາຍນ້ຳພີ່ນ້ອງເອີຍ ແຕ່ກີ້ນ້ຳໃສໆເດ້ ບໍ່ໄດ້ຂຸ່ນແບບນີ້ ແທ້ ຢາກຂຸ່ນໄດ້ແລ້ວ ເພາະມັນຍາມຝົນເດ້. ຄືວ່າແຫຼະ ຢູ່ໃສຄືເກົ່າແຫຼະ. ພີ່ນ້ອງ ເດີນທາງຕໍ່ເນາະ. ພີ່ນ້ອງ ແລ້ວກໍເດີນທາງຂຶ້ນມາຮອດນີ້ພີ່ນ້ອງເອີຍເນາະ. ລືມໄດ້ຖ່າຍໃຫ້ທຸກຄົນໄດ້ເບິ່ງ. ໂອ້ ສອງຄົນບໍລິການ ຖືວ່າ ໂອ້ ພີ່ນ້ອງ ຂຶ້ນມາແຕ່ລຸ່ມພຸ້ນແຫຼະ. ຕອນນີ້ຮອດຈອມພູເລີຍພີ່ນ້ອງເອີຍເນາະ ຮອດຈອມພູເລີຍ. ກ້ອງຢູ່ໃສວະ? ແນ່ ຕອນນີ້ກໍຖືວ່າສາວນົກເພິ່ນຢາກກິນອັນນັ້ນເນາະ. ອີ່ພໍ່ຂຶ້ນໄປເອົາໃຫ້ພີ່ນ້ອງເອີຍ ໝາກສົມຟົດພຸ້ນເນາະ. ໂອ້ ກຳລັງເປັນເກືອເນາະ. ນີ້ໆ ພໍ່ ຕົ້ນງານນີ້ພໍ່ ງານຢູ່ຕີນພໍ່ນະ. ເອີ ນີ້ ອັນນີ້ແຫຼະ ມາພົບຂອງແທ້ຂອງຈິງແລ້ວບັດນີ້. ພໍແລ້ວພໍ່ ນີ້ ໂຕຕີນອີ່ພໍ່ພີ້ບັດນີ້. ຢ່າຂຶ້ນໂຕເທິງນະ ເອົາໂຕລຸ່ມພີ້ພໍ່. ນີ້ໆ ບໍ່ແມ່ນ ບໍ່ແມ່ນ ໂຕອີ່ພໍ່ຢຽບເມື່ອກີ້ນະ. ເອີ ໂຕອີ່ພໍ່ຢຽບຫັ້ນແຫຼະ. ເອີ ນີ້ແຫຼະ ເປລະເຢີ ພີ່ນ້ອງເອີຍ. ເອີ ມາ ຈັບລົງມາເລີຍ. ພໍແລ້ວພໍ່. ອັນນີ້ແຫຼະ ນີ້ ໂດຍລູກ ໝາກອັນສົມຟົດລູກ. ນ້ອງນົກຖືວ່າໄດ້ກິນແບບຈາກຕົ້ນສະບັບແທ້ໆແລ້ວບັດນີ້ນະ. ອັນນີ້ແຫຼະຂອງແທ້ໆນີ້ແຫຼະນ້ອງ ໄດ້ມາກັບມືອີ່ຫຼີເລີຍ. ເບິ່ງ ກໍເປັນເກືອຫຼາຍແລ້ວບໍ່? ໂອ້ ສຸດຍອດ ປັບໝາກສິບ. ເສື້ອນ້ອງກັດແມ ກັດ ກັດດູ. ແລ້ວເອົາບ່ອນມີເກືອຫຍັງນີ້ ບ່ອນມາເກືອຫຍັງນີ້. ອັນນີ້ແຫຼະສຸດຍອດຂອງແທ້ແລ້ວນີ້ນະ. ໜ້າຈະໄດ້ງົມຮະ ມັນຈັບແປ້ງກັນເດ້. ເອົາ ໄອ້ຍົກຈັບອັນນີ້ໄວ້ ຈັບອັນດຽວເດີ. ເອົາເລີຍ ອັນນີ້ຄືໝາກຟົດພີ່ນ້ອງເອີຍ. ໜຶ່ງ ສອງ ໜຶ່ງ ສອງ ເອົາ ໄອ້ດີອອດເຂົ້າໄປ. ເອົາ ຈັບຄົນລະອັນຫັ້ນນະ ຈັບຄົນລະອັນເລີຍ. ໂອ້ ໂຕສຸດຍອດ ອາຍົງ ໂອ້ ຕາມື່ນເລີຍເຫັນບໍ່? ໜຶ່ງ ສອງ ກຶບ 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 ກຶບ. ໃກ້ນີ້ລະບໍ່ມີລະ ສົດຈາກຕົ້ນລະນີ້ນະ. ອະລ່ອຍ ອະລ່ອຍ ຍອດ ອະລ່ອຍຫວາ? ເອີຍ ປັບໝາກສິບ ນັ້ນ ປັບໝາກຊາວ ປັບໝາກຊາວ. ບຸງປູເອົາມານະ. ພໍ່ ເອົາໂຕນີ້ໄປຕ້ອນ ເຂົາຊິວ່າຊະໃດເນາະ? ເອີ ເຂດເຮົາລະເອົາມາຕ້ອນເຮົາເຮັດຫຍັງ? ນີ້ພີ່ນ້ອງເອີຍ ອີ່ພໍ່ເອົາມາແລ້ວ. ປາດ ຜູ້ໃດໄດ້ຊີມລົດຊາດນີ້ ຄືວ່າອັນນີ້ເປັນໝາກສົ້ມຟົດເນາະ ເປັນຟົດທີ່ວ່າ ຄວາມເນາະ ພີ່ນ້ອງເອີຍ ແຕ່ວ່າເກືອບໍ່ ເພາະເກືອນີ້ບໍ່ທັນຂຶ້ນດີເທົ່າໃດເນາະ. ນີ້ ອັນນີ້ເປັນເກືອ ນີ້ ອັນນີ້ລະເກືອແທ້ໆ ນີ້ ໂຕນີ້ນ້ອງ ເຫັນບໍ່ ສຸດຍອດເລີຍ. ໂທ້ ແຊບໆໆ ພີ່ນ້ອງເອີຍ ອີ່ແມ່ເປັນຄົນຢ້ານ ພີ່ນ້ອງເອີຍ ຕ້ອງນັ້ນເດ້ ມາເອົາໃບອອກ ແລ້ວໃສ່ຖົງຢາງ ໂທ້ ອາຍົງ ອາຍາຍ ໂຕນີ້ເອົາໂຕນັ້ນ ອະລ່ອຍຫຼາຍ. ໂອ້ ສະໃຈແລ້ວນະບັດນີ້ເນາະ ຕອນມານບຸນມີແລ້ວບໍ່ຢາກ ບໍ່ມີພີ່ນ້ອງຢູ່ພຸ້ນນະ ປັບໝາກຫຼອຍ ຢາກຕັ້ງແຕ່ມານບຸນມີໄດ້ ພີ່ນ້ອງເອີຍ ໄດ້ເດືອນປາຍ. ຕອນນີ້ບຸນມີໄດ້ປີປາຍແລ້ວ ສົມໃຈ ໃຊ່ໄໝ. ໄປບັດນີ້ ເດີນທາງພຸ້ນນະ ພີ່ນ້ອງເອີຍ ໄຮ່ພຸ້ນນະເນາະ ພາບບັນຍາກາດ ຮ້ອນໄຮ່ ໂອ້ ເຂົາເຈົ້າຂຶ້ນໄປເຮັດຢູ່ຈອມພູໄດ້ຈັ່ງໃດ ພີ່ນ້ອງເອີຍ ດຸໝັ່ນແທ້ ໂອ້ ເນາະ ນີ້ແຫຼະ ເພື່ອຄວາມຢູ່ລອດ ພີ່ນ້ອງເອີຍ ອັນນັ້ນກໍໄດ້ ອີ່ແມ່ຈະເປັນຄົນທີ່ຂີ້ຢ້ານ ພີ່ນ້ອງເອີຍ ບໍ່ລົງລົດຈັກເທື່ອໃດ ຂຶ້ນພູໜ້ອຍໜຶ່ງບໍ່ລົງລົດເລີຍ ເປັນຄົນທີ່ອັນນັ້ນແທ້ໆ ປາດໂທ້ ໄດ້ຂອງເສີ ແຊບທີ່ວ່າຈັກຕົນແທ້ໆ ແລ້ວບັດນີ້ເນາະ ໄປ ແຊບຈະໄດ້ອັນຫົວປູ ອັນນ້ອງຊາຍ ໄປຂຶ້ນລົດບັດນີ້ ແກ້ມ ພີ່ນ້ອງເອີຍ ຈັ່ງຊັ້ນເນາະ ເດີນທາງວ່າກັນຕໍ່ໆໄປ ພີ່ນ້ອງເອີຍເນາະ. ປາດໂທ້ ພີ່ນ້ອງ ຂຶ້ນມາເລື້ອຍໆເນາະ ພຸ້ນໄຮ່ເຂົ້າ ພີ່ນ້ອງເອີຍ ປາດໂທ້ ງາມຂະໜາດເລີຍພຸ້ນ ເອົາບັນຍາກາດ ຕອນນີ້ກໍຍັງມຸ່ງໜ້າຂຶ້ນພູເລື້ອຍໆ ພີ່ນ້ອງເນາະ ຍັງບໍ່ທັນຮອດອັນຈອມເທື່ອເດ້ນີ້ ເລັກຂຶ້ນເລັກໜຶ່ງຢ່າງດຽວ ພີ່ນ້ອງເອີຍ. ແທ້ທີ່ຈິງແລ້ວ ພີ່ນ້ອງເອີຍ ທາງໄປບ້ານເກີດມັນ ພວກເຮົາບໍ່ໄດ້ເຂົ້າໄປຫາຊ້ຳ ເພາະມັນຈະເປັນອີກເສັ້ນໜຶ່ງ. ອັນນີ້ກະຖືວ່າມຸ່ງໜ້າໄປຫາເຮືອນຂອງອັນພໍ່ປູ່ເນາະ ເນາະ ຫຼືວ່າພໍ່ຂອງອັນພໍ່ບ່າວບຸນນຳ ພີ່ນ້ອງເອີຍ. ແມ່ນບໍ່? ເອີ້ນປູ່ແມ່ນບໍ່? ພໍ່ລູກເອີ້ນນະ. ທີ່ວ່າເພິ່ນເສຍຊີວິດຢູ່ບ້ານຫັ້ນ ກໍເລີຍຊິໄດ້ໄປເຮັດວຽກຢູ່ບ້ານຫັ້ນ ພີ່ນ້ອງເອີຍ. ວ່າຊິໄປເອົາດິນເກີດ ວ່າຊິເອົາໝາກຫີນຢູ່ດິນບ້ານເກີດ ກໍບໍ່ໄດ້ຮອດເທື່ອ ເອົາກັນນາ ພີ່ນ້ອງເອີຍເນາະ. ບ່າວບຸນນຳຄິດວ່າຕ້ອງມາແນ່ນອນ ພີ່ນ້ອງເອີຍ. ສືບທາງດີໆ ເນາະ ເບິ່ງທາງດີໆກ່ອນເນາະ ເພາະທາງມັນຈະຄ່ອນຂ້າງຈະຫຍຸ້ງຍາກ ພີ່ນ້ອງເອີຍ. ຂຶ້ນມາເລື້ອຍໆ ເລື້ອຍໆ ພີ່ນ້ອງເອີຍເນາະ ເຢັນໆ ພີ່ນ້ອງເອີຍເນາະ. ເດີນທາງກັນ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງ ພຸ້ນນະ ເຂົ້າໄຮ່ງາມຂະໜາດ ພີ່ນ້ອງ. ອັນນັ້ນໜ້າຈະເປັນໝາກເດືອຍເນາະ ໝາກເດືອຍ. ໂອ້ ສັ້ນ ເປັນມັນປາກກະປູກມັນເນາະ. ແມ່ນ ໂທ້ ພີ່ນ້ອງເອີຍ ເບິ່ງ ຊິໃຫ້ ເອົາເບັດລົງເນາະ ເບັດກິນ. ເອົາລົງເລີຍ ພໍດີ ນີ້ ນີ້ຫັ້ນມີທາງກໍ ເບິ່ງ ຊິພາທຸກຄົນຂຶ້ນໄປເບິ່ງໜ້ອຍໜຶ່ງກ່ອນ. ຂໍເວລາແປັບໜຶ່ງເດີແມ່ເດີ ເກັບພາບບັນຍາກາດກ່ອນ ພີ່ນ້ອງເອີຍ. ເຂົາໄຮ່ແທ້ໆລະນີ້ນະ ສາວຕິກ ພຸ້ນນະ. ປາດ ພີ່ນ້ອງ ພຸ້ນນະ ຖືວ່າຕອນນີ້ຢູ່ກາງສັນພູເລີຍ ພີ່ນ້ອງ. ແຕ່ລະບ່ອນລະແມ່ນໄຮ່ໝົດ ພຸ້ນນະ ຝັ່ງນັ້ນພຸ້ນນະ. ເຂົາກຳລັງເຫຼືອງ ພີ່ນ້ອງເອີຍ ພຸ້ນ. ນີ້ ຈະໃຫ້ທຸກຄົນໄດ້ເບິ່ງ ນີ້ ທາງຢູ່ພີ້ເພາະ. ເມັດເຂົ້າບັກງາມໆ ພີ່ນ້ອງເອີຍ ພຸ້ນເນາະ. ໂອ້ໂທ້ ພຸ້ນ ສຸດຍອດ ສຸດຍອດເລີຍ ສຸດຍອດເລີຍ ພຸ້ນນະ ເຂົາໄຮ່ ໂທ້ ງາມຄັກ ພີ່ນ້ອງເອີຍ. ອັນນີ້ເຂົາຮູດຫວາ ຫຼືວ່າເຂົາເຮັດຈັ່ງໃດ? ອັນນີ້ນະ ອັນນ້ອງເວົ້ານະ. ເຂົາເອີ້ນກົກຫຍັງ? ຄືວ່າເຄີຍເຫັນຢູ່ບ່ອນໃດບ່ອນໜຶ່ງກ່ອນ ເຂົາເຮັດຄລິບນະ ຕົ້ນນີ້ນີ້ນະ ຕົ້ນນີ້ນະ. ອັນບໍ່ແມ່ນຕົ້ນອັນເສືອ ອັນເຂົາເຮັດຄລິບ ອັນເສືອມັນ ອັນປາຍມັນເປັນຊະນີ້ນະອ້າຍ ຄືຫ້ອງ ຄືເຂົາເຮັດກະໂຮງນີ້ແຫຼະ ແລ້ວເຂົາເຈາະ ມັນຈະມີອັນເປັນຮູບຢູ່ໃນນັ້ນນະ. ນະ ປາດ ໂທ້ ເຂົ້ານະ ເຂົ້າງາມຂະໜາດພີ່ນ້ອງ ເຫັນໄໝ? ຫອມໆ ກຳລັງສຸກເນາະ ເປັນຕາກ່ຽວແລ້ວກໍນີ້ນະເນາະ. ໂທ້ ພຸ້ນນະພີ່ນ້ອງເອີຍ ຄວາມງາມ ພຸ້ນນະ. ຄັນແມ່ນຢູ່ອັນເຂດເຮົານີ້ກຳລັງກ່ຽວເລີຍ. ໂອ້ ພີ່ນ້ອງ ງາມສຸດເລີຍ ເຂົ້າໄຮ່ ພຸ້ນ. ໂອ້ ມັນເດ້ນີ້ ບໍ່ຫົກບໍ່ຫຍັງເລີຍເນາະ ພີ່ນ້ອງເອີຍ ຄວາມງາມ. ໂທ້ໆໆ ເຮັດ ເຮົາເຮັດອັນເຂົ້າໄຮ່ງາມບັດນີ້ແຮ. ໂທ້ໆໆ ຕາມຈອມພູ ຍັງຕາມແມ່ນໝົດພີ່ນ້ອງເອີຍເນາະ. ວິຖີຊີວິດພີ່ນ້ອງເອີຍ. ຈັ່ງຊັ້ນພີ່ນ້ອງເນາະ ເດີນທາງວ່າກັນຕໍ່ໄປພີ່ນ້ອງເອີຍ. ພີ່ນ້ອງເອີຍ ອັນນີ້ຄືບ້ານອີ່ຫຍັງພໍ່ນີ້? ບ້ານຫາດຄຳ. ບ້ານຫາດຄຳນະ. ກໍຖືວ່າຢູ່ຊັ້ນພູເລີຍນະພໍ່ເນາະ. ຕິ່ງ ນີ້ເຮືອນອັນເມຍສີເພີມ ຫຼັງນີ້ນີ້ນະ. ພີ່ນ້ອງເອີຍເນາະ ໃຊ້ຊີວິດແບບ ເມຍໃໝ່ຫຼັງນີ້ແຫຼະ ທຳມະຊາດ ທຳມະຊາດເຮົາເລີຍ ພີ່ນ້ອງເອີຍ. ພຸ້ນວ່າ ອັນນີ້ກໍເຂົ້າ ຫຼັງຈາກໄດ້ມາກໍມາຮູດມາຕາກ ພີ່ນ້ອງເອີຍເນາະ ມາຕາກ ເຝົ້າເຂົ້າເນາະ ຢ້ານໄກ່ກິນເນາະ. ນີ້ເຂົ້າ ພີ່ນ້ອງເອີຍ ຢູ່ແບບ ພຸ້ນນະ ອັນນີ້ເຂົ້າກ່ຳ. ໂອ້ ໄດ້ເປີດຫູເປີດຕາເນາະ ສາວນົກເນາະ. ນີ້ ອັນນີ້ກໍແມ່ນຕາກນີ້ພີ່ນ້ອງເອີຍ. ໂອ້ ຂີ້ຄັ່ງ ໃຊ່ ເພິ່ນເຮັດຂີ້ຄັ່ງ ເພິ່ນເອົາຂີ້ຄັ່ງ ອັນນີ້ເດ້. ໂອ້ ຫັ້ນນະເນາະ. ຈະຊື້ຂີ້ຄັ່ງພີ່ນ້ອງເອີຍ. ປາດໂທ້ ພີ່ນ້ອງ ວິຖີຊີວິດຊາວບ້ານເຮົາ. ເອົາ ມາຕອນນັ້ນກໍສຳບາດເຈັບ ບ້ານນາດຄຳ ນາດຄຳນະ. ຕາເວັນ ດອກຕາເວັນນະ. ຕົ້ນສາດ. ເອົ້າ ມາຕອນນັ້ນຂີ້ຕົວະ ເມື່ອກີ້ລັກແຂ້ງລັກຂາສອງຂາ ບໍ່ເທົ່າໃດລຸກແລ່ນ ເດ້ ຂີ້ຕົວະໝູ່ ພີ່ນ້ອງເນາະ. ເນາະ ເຂົາໃຫ້ເນາະ ເຂົາເຈົ້າຮູດເດ້ພີ່ນ້ອງ ບໍ່ໄດ້ອັນນັ້ນເດ້. ນີ້ແຕ່ລະເຮືອນແຕ່ລະຫຼັງ ໂອ້ ແກະກິນໄປນຳເນາະ. ນີ້ ໂອ້ ເຂົ້າບັກງາມເນາະ ແຕ່ລະຫຼັງຄາເຮືອນເນາະ ຕາກໄວ້ໝົດເລີຍພີ່ນ້ອງເອີຍ. ມາໂທ້ ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງນຳກັນພີ່ນ້ອງເອີຍ. ມີໂອກາດປູຢາງ ໂອ້ ນະ ມີໂອກາດແມ່ນບໍ່? ມັນມີໄຟຟ້າມານຳໝົດ ເນາະ. ແຊຜູ້ສາວຜູ້ເຖົ້າຜູ້ແກ່ ຕອນເວັນນີ້ຖືວ່າໄປຮູດເຂົ້າ ເອົາຈົ່ງແຕ່ຜູ້ເຖົ້າເດັກນ້ອຍ ພີ່ນ້ອງ ໄວ້ບ້ານເນາະ ໄວ້ຕາກເຂົ້າຕາກນ້ຳ ເບິ່ງເຂົ້າເບິ່ງນ້ຳແມ່ນບໍ່? ໄດ້ຄ່ອຍແລ່ນ ໄດ້ແລ່ນໄວຂີ້ຝຸ່ນ. ເຫັນລົດຊິງແລ້ວ ຢູ່ກາງສັນພູເລີຍພີ່ນ້ອງເອີຍເນາະ. ຄົນເຂົ້າກ່ຳ ເອີຍ ຍິນດີກະດອກ. ໂອ້ ຍົກໂປ້ ຍົກໂປ້ອີກບໍ່? ປັບບັກ 10 ເລີຍນັ້ນນະ ໝູ່ໄອດີອອດເມື່ອກີ້. ອໍ ໂຮງຮຽນຢູ່ເທິງພຸ້ນເດ້ເນາະ. ກົດໄລປັງ. ອ່ະ ພີ່ນ້ອງເອີຍ ຈັ່ງຊັ້ນແຫຼະ ວ່າກັນຕອນຕໍ່ໄປເນາະ. ໂອ້ ເນາະ ໂອ້ ໂທ້ ໂອ້ ໂທ້ ຢູ່ແບບເສດຖະກິດພໍພຽງແທ້ໆ ພີ່ນ້ອງເອີຍເນາະ. ໄປ ເດີນທາງຕໍ່ພີ່ນ້ອງເອີຍ. ພີ່ນ້ອງ ແລ້ວໆ ການເດີນທາງຮອດນີ້ກໍແວ່ພັກຜ່ອນກິນເຂົ້າກ່ອນ. ນີ້ ພີ່ລູກ ມານີ້. ໂອ້ ພີ່ນ້ອງ ເຂົາໃຫ້ບໍ່ໃຫ້ເວົ້າຄວາມສະອອນຄວາມງາມ. ຕາດໆໆ ແມ່ນອາຍຸເລີຍ. ພີ່ລູກ ເອົານ້ຳມາເດີ ນ້ຳເຂົ້າມາທີ່ເລີຍ ມາ. ຂໍໃຊ້ພື້ນທີ່ເຂົາໃຫ້ນີ້ເນາະ ມາກິນເຂົ້າກ່ອນພຸ້ນເນາະ ພີ່ນ້ອງເອີຍ. ຄວາມງາມ ໂອ້ໂທ້ ໂທ້ໆໆໆ ພຸ້ນເນາະ ສຸດຍອດເລີຍ. ງາມ. ຂໍແວ່ກິນເຂົ້າກິນນ້ຳຢູ່ນີ້ກ່ອນ ພີ່ນ້ອງເອີຍເນາະ. ພຸ້ນເນາະ ໂທ້ໆໆໆ ເຂົ້າ ອັນນີ້ຖ້າບໍ່ງາມທໍ່ເມື່ອກີ້ເນາະ. ພີ່ນ້ອງເອີຍ ພາບບັນຍາກາດເນາະ. ລົມເຢັນເຊີຍເຊີຍ. ໂດຍ ໂດຍ ເອົາໄປກິນ. ເຂົາບໍ່ມີເຂົ້າລະເຮັດເຂົ້າໄວ້. ເຮັດເອົາໄປກິນ. ມາຂໍກິນເຂົ້າກິນນ້ຳນີ້ກ່ອນ. ເອີ ໂທ້ ອັນນີ້ມົດລາວເທິງເຮົາແທ້ໆ ລະພີ່ນ້ອງເອີຍ ຕູບແນວນີ້ນະ. ແນ່ລູກ ອັນນີ້ແຫຼະມົດອັນຕູບອີ່ພໍ່ນະ ຈະເປັນແນວນີ້ ບໍ່ຮູ້ລະເປັນແປດຽວເນາະ. ມາ ຂຶ້ນມາກິນນີ້. ອູ້ຫູ ສຸດຍອດພີ່ນ້ອງເອີຍ. ໂທ້ ໂທ້ ລົມເຢັນເຊີຍໆ ເລີຍ. ຮະ ໂອ້ ເຈົ້າຖິ່ນເຈົ້າຖານ ເຈົ້າຖິ່ນເຈົ້າດອນເຈົ້າຂອງເພິ່ນຂໍກິນເຂົ້າກິນນ້ຳເດີ. ອໍ ຄັນນອນມົດ ນອນ ຢ່າເອົາໝອນດີໆ ມາປະ ແລ້ວຜ້າເສື່ອປະນີ້ ໝົດມື້ບໍ່ກິນເຂົ້າກະຢ່ານະ ນອນລົມເຢັນເຊີຍໆ ເນາະ. ເອີຍ ເອົາຂອງເຂົາ ເຂົາວ່າຄົນຂີ້ລັກແຫຼະ. ມື້ໜຶ່ງເຂົາໃສ່ຂອງ ເຮັດພີມີເຄື່ອງໃນນິມົນໃນ. ພີ່ນ້ອງ ກຽມກິນເຂົ້າກິນນ້ຳເນາະ ມີໝົກອັນນີ້ນີ້ ພີ່ນ້ອງເອີຍ ມີຫຍັງຫຼາຍໆ ຢ່າງ ນີ້ ໄປກິນເຂົ້າກິນນ້ຳກັນພີ່ນ້ອງ ແລ້ວວ່າກັນຕໍ່. ອັນໝົກອັນນັ້ນ ໂອ້ ໝົກອັນບອນ ບອນ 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 ສະໂຣ ອຸຣສະໂຣ. ເອົາລູກມາ ມາກິນເຂົ້າມາ ໄປເຂົ້າມາເລີຍ. ລ້າງມືເດີ. ເອົາມາເບິ່ງດິ ອັນນີ້ ພີ່ນ້ອງ ແລ້ວໆ ກະ ໂອ້ ບ່າວບຸນນຳກະລົມວຽກໄດ້ ກິນເຂົ້າກິນນ້ຳແລ້ວກະເດີນທາງໄປຕໍ່ບາດນີ້. ປາດ ພີ່ນ້ອງເອີຍເນາະ ນີ້ແຫຼະ ບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກເນາະ ຄັນບໍ່ໄປຫາຮຽນ ບໍ່ຮອນມີຄວາມຮູ້ ເພິ່ນວ່າ. ອັນນີ້ຄືວິຖີຊີວິດທີ່ບ່າວບຸນນຳເຄີຍໄດ້ເຮັດກັບພໍ່ກັບແມ່ແຕ່ເລັກແຕ່ນ້ອຍເນາະ. ຖືວ່າບ່າວບຸນນຳເຄີຍຜ່ານມາແລ້ວພີ່ນ້ອງເອີຍ ເຮັດໄຮ່ເນາະ ບໍ່ແມ່ນເຮັດນາເດ້. ເຂດເທິງນີ້ ເຂດບ້ານເກີດເມືອງນອນຂອງບ່າວບຸນນຳນີ້ ສ່ວນຫຼາຍເນາະ ກໍຖືວ່າ 99% ເລີຍແຫຼະພີ່ນ້ອງເອີຍເນາະ. ຖືວ່າຍຶດຕິດອາຊີບເຮັດໄຮ່ປູກເຂົ້າກິນ ພີ່ນ້ອງ. ຄັນບໍ່ປູກກໍບໍ່ມີຫຍັງກິນເດ້ພີ່ນ້ອງ ຄວາມງາມນີ້. ໄປຂຶ້ນລົດບາດນີ້ ຂຶ້ນລົດເລີຍນີ້. ຕໍ່ມາກໍຊິປູກໝາກເດືອຍເປັນສິນຄ້າ ປູກໄຮ່ ເຂົ້າໄຮ່ຫຍັງຕ່າງ. ຈັ່ງຊັ້ນພີ່ນ້ອງເນາະ ວ່າກັນຕອນຕໍ່ໄປພີ່ນ້ອງເອີຍ. ໂອ້ ຄືວ່າຂາວແລ້ວ ຮະ ອ້າຍຍົງຄືຜູ້ຂາວເນາະ ຂາວງາມເດ້ ນີ້ ເຫັນບໍ່? ເອີ ນະ ແທ້ພີ່ນ້ອງເອີຍ ເໝືອນເປັນນຳ ຢູ່ຫ້ອງແອເນາະ ຢູ່ຫ້ອງແອ ແລ້ວກະຂີ່ລົດໝົດມື້ແດ່. ແລ້ວອັນນີ້ໄດ້ໄປໃສ ອັນນີ້ດຳກວ່າເກົ່າ. ໂອ້ຍ ຢ້ານເຈັບທ້ອງ ປານນັ້ນກ່ອນ. ໝາກສົ້ມຟົດພີ່ນ້ອງເອີຍ. ຫຼາຍ ໃສ່ຄໍນີ້ແປ້ງມັນຊື່ ໂອ້ ໃສ່ມັນນີ້ກະນັ້ນ. ໄປພີ່ນ້ອງເອີຍ ເດີນທາງວ່າກັນຕໍ່ໄປເນາະ. ໂທ້ ພີ່ນ້ອງເອີຍ ແລ້ວເດີນທາງມາຮອດນີ້ ບ່າວບຸນນຳຢາກໃຫ້ທຸກຄົນໄດ້ເຫັນວິຖີຊີວິດຂອງອັນບ້ານເຂົາເຈົ້າເນາະ. ບໍ່ ຮູ້ແລ້ວ ຮູ້ແລ້ວ ນີ້ພີ່ນ້ອງເອີຍເນາະ. ພຸ້ນ ອໍ ພີ່ນ້ອງ ຢູ່ສັນພູພີ່ນ້ອງເອີຍ ພຸ້ນ ສັນພູແທ້ໆ ກໍພີ່ນ້ອງເອີຍເນາະ. ອີ່ແມ່ຢ້ານລົດໄລ່ ມັນຢູ່ພູສູງເດ້ພີ່ນ້ອງເອີຍເນາະ. ເອີ ໂລກຫົວໃຈຂຶ້ນຊະວ່າ. ເອີ ພີ່ນ້ອງເອີຍເນາະ ກໍມັນສູງເນາະ ຄັນແມ່ນປາດລົງລຸ່ມອັນນີ້ ປູ້ ບໍ່ໃຫ້ເວົ້າເລີຍພີ່ນ້ອງເອີຍ. ເນາະ ນະ ໂອ້ ວິຖີຊີວິດບ້ານແບບບ້ານໆ ແທ້ໆ ເລີຍພີ່ນ້ອງເອີຍເນາະ. ໄປ ເດີນທາງຕໍ່ ອັນນີ້ມັນໄຕ່ສັນພູໄປເລື້ອຍໆ ເດີພີ່ນ້ອງເອີຍ. ອັນນັ້ນແຫ້ວຢູ່ລຸ່ມພຸ້ນແຫຼະເນາະ ບັກເລິກພີ່ນ້ອງເອີຍ. ໄປບາດນີ້ ເອີຍ ເຢາະ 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 ເຈອາຍົງ. ໃຫຍ່ພຸ້ນແມ່ນພູເລີຍແລ້ວ ອັນນັ້ນນະ. ໂຕໃດ ໂຕໃຫຍ່ໆ ນະ? ເອີ ໂຕອັນເຂົາວ່າມີນ້ຳໝອກຄຸ້ມ. ເອີ ພູເລີຍ ເອົ້າ ມັນກໍໄປທາງພູສະກົກເນາະ. ໂອ້ ພີ່ນ້ອງເອີຍ ພີ່ນ້ອງ ພາບບັນຍາກາດນີ້ກໍຢູ່ທີ່ມຸມສູງເນາະ. ແລ້ວກໍອີ່ພໍ່ໄດ້ບອກບ່າວບຸນນຳວ່າ ພຸ້ນ ບ້ານເກີດ ບ່ອນທີ່ວ່າບ່າວບຸນນຳເກີດ ໂຕພູແຫຼມໆ ນ້ອຍໆ ສູງໆ ຫັ້ນນະ. ເອີ ແມ່ນລະ ຕີນພູໂຕນັ້ນແຫຼະ. ຖືວ່າເກີດຢູ່ຕີນພູໂຕນັ້ນແຫຼະເນາະ ແນ່ພີ່ນ້ອງເອີຍ. ນີ້ພີ່ນ້ອງເອີຍເນາະ ຕີນພູໂຕນີ້ເລີຍພີ່ນ້ອງເອີຍ. ອໍ ແຫຼມດີຂະໜາດເນາະ. ອັນນີ້ແມ່ນບ້ານເອົາລຽນເດ້. ແນ່ ນີ້ບ້ານເອົາລຽນໂຕນີ້ນີ້. ໂຕນີ້ແມ່ນບໍ່? ບ້ານໂຕນີ້ເນາະ ບ້ານນະ. ເອີ ໃສເກາະ? ນີ້ ເອີ ໂຕນີ້ເນາະ. ອັນນີ້ເອີ້ນບ້ານຫຍັງນີ້? ບ້ານມົກຈິຣິ. ບ້ານມົກຈິຣິເນາະ. ເຮົາຈະໄດ້ໄປຜ່ານບໍ່? ບໍ່ໄດ້ຜ່ານເນາະ ເພາະເຮົາລ້ຽວໄປທາງພຸ້ນເນາະ. ມັນວິດແລ້ວ. ປາໂທ ໂດ ຢູ່ພີ້ເນາະ ບ່ອນເກີດເນາະ. ເອີ ແຕ່ພວກເຮົາຈະບໍ່ໄປຮອດພີ່ນ້ອງເອີຍ ເພາະວ່າເຮົາຈະໄດ້ໄປອັນນັ້ນເນາະ ເຮົາຊິໄດ້ໄປທາງນີ້ພີ່ນ້ອງເອີຍ. ມີໂອກາດກ່ອນຊິໄປຢາມເນາະ ຢ່າງໜ້ອຍກະຮູ້ກະເຫັນໜ້ອຍໜຶ່ງແລ້ວພີ່ນ້ອງເອີຍເນາະ. ຖາມສະພາບທາງດີໆ. ພີ່ນ້ອງ ຈັ່ງຊັ້ນແຫຼະ ເດີນທາງຕໍ່ເນາະ. ໂອ້ ພຸ້ນນະ ພູກະໂມດພີ່ນ້ອງເອີຍ ແຫຼມຄືກັບພູຮວດນີ້. ເຈົ້າລົດຈັກມາຈັກບາດ ເນາະ ຕາມມາເລາະລຸຍເນາະ ເຢັນເນາະ. ອ່ະ ພີ່ນ້ອງ ຈັ່ງຊັ້ນແຫຼະ ເດີນທາງພາກັນຕໍ່ໄປເນາະ. ເຂົາຢາກເມືອນຳຕິ. ອາໂທ ພີ່ນ້ອງເອີຍ ອົດເອົາ ເພິ່ນເມືອ ເພິ່ນຢາກອັນ ເດັກນ້ອຍເພິ່ນເຂົ້າໂຮງຮຽນ ເອົາເປີດເດີ. ບໍ່ຈອດມື້ ຈະເອ ຈະໄດ້ລົງຮຽນເດີ. ຢາກຂີ່ລົດນຳບໍ່? ໝົກວັດ ເອີ ເອີ ໄປ ຂຶ້ນເລີຍ. ພີ່ນ້ອງເອີຍ ໂດຍ ຂອບໃຈອ້າຍເນາະ ພີ່ນ້ອງເອີຍ. ນີ້ນ້ຳ ນ້ຳກິນ ເຂົາແວ່ກິນນ້ຳ ເຂົາແວ່ກິນນ້ຳນີ້ເນາະ. ອອກຈາກອັນນັ້ນແທ້ໆເດ້ນ້ຳ. ເອີ ນີ້ ນີ້ ເຮົາເວົ້າແລ້ວລູກເຂົາຊິຮູ້ບໍ່? ໂອ້ ຮູ້ ແນ່ ເບິ່ງແຕ່ເບິ່ງເຂົາເດ້. ຈັ່ງໃດ ລົດເຕັມ? ບໍ່ເຕັມຕິ? ຂຶ້ນເລີຍ ຂຶ້ນເລີຍ. ຍັງຈັກຄົນ? ຍັງຈັກຄົນ? ນອນນຳມື້ກ່ອນ ນອນນຳມື້. ໂອ້ ຈັດແປງເຄື່ອງ ເອີ ເອົາແປງເລີຍ. ເຂົ້າມານັ່ງທີ່ຕື່ມກໍໄດ້. ອັນນີ້ແຫຼະ ດີອອດ ເຂົາເຂົ້າໂຮງຮຽນຢູ່ນຳບ້ານນອກເຂົານະ. ພຸ້ນນະ ເຂົາຈັດເຄື່ອງ ພຸ້ນນະ. ເອີ ອີ່ພໍ່ໄປຈັດເຄື່ອງໃຫ້. ອັນນ້ອງນົກ ໄປເອົາວິດີໂອໃຫ້ແດ່ ເກັບພາບບັນຍາກາດ ພີ່ນ້ອງເອີຍ ຊ່ວຍກັນເນາະ. ເພິ່ນອັດລົດເນາະ ເພິ່ນຢາກໄປນຳ ພີ່ນ້ອງເອີຍ. ເອີ ເບິ່ງຕາເດັ່ນໄປຈຸງ ເອີ ເດັ່ນ ເອີ ຕາເດັ່ນ ເອົາເຂົ້າໄປນັ່ງນີ້ ເອົາເຂົ້າໄປນັ່ງ. ເອີ ນັ່ງດີໆເດີ. ຢ່າເອົາມືຊ້ອນມາຈັບອັນນີ້ເດີ ຈັກໜ້ອຍຄົວລົງລຸ່ມໄດ໋. ໄດ້ແລ້ວບໍ່? ໂອເຄ ຈັບດີໆເດີລູກເດີ. ອ່ະ ພີ່ນ້ອງເອີຍເນາະ ທີ່ຕົ້ນສາດເຂົາເນາະ ເນາະ. ໂອ້ຍ ການສຶກສາ ພີ່ນ້ອງເອີຍ ຍ່າງມາແຕ່ພຸ້ນເດ້ເນາະ. ເຂົາແຕ່ພຸ້ນ. ຢູ່ໃສໂຮງຮຽນເຮົາຄືບໍ່ເຫັນ? ພູສະໜາມ. ເອີ ຂ້ອຍພູສະໜາມຫັ້ນ. ເອີ ຖືວ່າມັດທະຍົມເຂົາຢູ່ພູສະໜາມເດ້. ສາດ ເຫັນລົດນີ້ກາຍພາກັນກວັກ ພີ່ນ້ອງ ບໍ່ໄດ້ຖ່າຍຄລິບເນາະ ເພາະວ່າກອກແວບໆໆ ຢາກໄປນຳຊັ້ນເພິ່ນວ່າ. ແໝ ຄວາມເຂົາບຸກບືນ ພີ່ນ້ອງ ມາແຕ່ພຸ້ນເດ້ ມາບໍ່ໄກໆ ພີ່ນ້ອງເອີຍເນາະ. ໄປ ເດີນທາງທຳບຸນໄປ ແລ້ວກໍມີຄວາມສຸກກັບເດັກໆທີ່ວ່າໄດ້ຂີ່ລົດນຳກັນ ພີ່ນ້ອງເນາະ. ໂອ້ ເນາະ ຟ້າລົມເຢັນຂະໜາດໃດ ພີ່ນ້ອງເອີຍເນາະ. ໂອ້ ເຢັນດີຂະໜາດເລີຍ. ເປັນແບບທຳມະຊາດແທ້ ຢູ່ຈອມພູເລີຍນະ ພີ່ນ້ອງເອີຍເນາະ. ໂອ້ ຍ່າງບໍ່ໄກໆ ພີ່ນ້ອງເອີຍ. ບ້ານພຸ້ນເອີ ພຸ້ນຕິບ້ານນະ. ເອີ ພີ່ນ້ອງ ມາຮອດນີ້ກໍໄດ້ເຫັນອີກນ້ອງນ້ອຍຄົນໜຶ່ງ ຍ່າງຄົນດຽວ ເຮົາຈະໄດ້ເອົາຂຶ້ນລົດນຳກັນໝົດເລີຍເນາະ. ເອົາຂຶ້ນ ນີ້ຕ້ອງແມ່ນຟ້າວໄປເຮັດວຽກເຮັດງານນຳຫາພໍ່ແມ່ຂະໜາດແລ້ວ ພີ່ນ້ອງເອີຍ. ແນ່ ພີ່ນ້ອງ ຂອງຮຽນເນາະ. ສະໄໝເລີຍແຮມ ກຸດບຣອມຍໍບໍ່? ປອດ ນະບຸນໃຫ້ກະສົມອົກ ໝົດດຽວເລີຍພີ່ນ້ອງເນາະ. ແມ່ນບໍ່ນ້ອງ? ແບບນ້ອງນົກເລີຍ ແບບນ້ອງສາວຂອງນ້ອງນົກພີ່ນ້ອງເອີຍ. ໝົດດຽວເລີຍພີ່ນ້ອງເອີຍ. ບໍ່ແລ້ວ ໄດ້ແລ້ວບໍ່? ນັ່ງດີໆເດີ. ໂອເຄ ພີ່ນ້ອງເອີຍ. ປ້າ ນັກຮຽນເວີຍເນາະ ມີແຕ່ນ້ອງມຸກນ້ອງຈອມແຫຼະ. ກູຊິເມັນ. ພີ່ນ້ອງເນາະ ເດີນທາງວ່າກັນໄປ. ໂອ້ ເບິ່ງເຂົາເປະເຂົ້າ. ໂອ້ ອັນນັ້ນມັນເປະເຂົ້າ. ເອົາແລ້ວພີ່ນ້ອງ ມາຮອດນີ້ກໍຈະມາເຫັນເປເຂົ້າເປນ້ຳ ພີ່ນ້ອງເອີຍ. ປ້າ ເປນ້ຳ ໂທ້ ເປນ້ຳນີ້ ຄືຊິແມ່ນນ້ຳເນາະ. ປ້າໂທ້ ພີ່ນ້ອງ ເປນ້ຳ. ໂອ້ ບໍ່ມາ ບໍ່ມາ. ໂອ້ ບໍ່ໄດ້ໄປໂຮງຮຽນມັນຊ້ຳ. ໂອ້ ບັກຫຼ້າຄັບ ບັກຫຼ້າຄັບ ບັກຫຼ້າຄາ ເອື້ອຍນົກມາຫາ ບໍ່ໄປນຳເອື້ອຍນົກບໍ່? ພີ່ນ້ອງເອີຍເນາະ ອັນນີ້ເປັນເປເຂົ້າເບາະ ພາກັນໄປຮູດເຂົ້າມາ. ພີ່ນ້ອງເນາະ ພີ່ນ້ອງເອີຍ ເດີນທາງຕໍ່. ພີ່ນ້ອງ ມາຮອດນີ້ກໍສຳລົດເຕັມແລ້ວພີ່ນ້ອງ. ໂອ້ ຂໍໂທດນະ ລົດກິ້ງແລ້ວ. ໂອ້ ພີ່ນ້ອງ ລົດເຕັມແລ້ວເນາະ ເຂົາເຈົ້າກໍຂໍຄວາມຊ່ວຍເຫຼືອຂະໜາດເລີຍພີ່ນ້ອງເອີຍ. ຈ້າ ໂອ້ ລົດເຕັມແລ້ວ. ໂອ້ ພີ່ນ້ອງເອີຍເນາະ ການຮຽນເຂົາເນາະ. ບາຍບາຍ ລົດເຕັມແລ້ວນະ ລົດເຕັມແລ້ວເດີ. ພຸ້ນນະ ພຸ້ນນະ ກຳລັງໜ້າຮັກອ້ອມລ້ອມອ້ອມແລ້ມເລີຍພີ່ນ້ອງເອີຍ. ໂອ້ ແມ່ນແຕ່ຜູ້ງາມໆ ພີ່ນ້ອງເອີຍ ກຳລັງຮຽນເນາະ. ມ.1 ມ.2 ແລ້ວເນາະ. ແມ່ນແຫຼະ. ອໍ ໃກ້ແລ້ວເຂົາຮຽນນະ. ເຮົາຂີ່ມານີ້ຈັກຫຼັກເດີ ດຽວຮອດພຸ້ນເຮົາເບິ່ງກົງເຕີລົດພີ່ນ້ອງເອີຍ. ເອົາແມ່ ໃກ້ຂະໜາດເລີຍພີ່ນ້ອງເອີຍ. ເຂົາເຈົ້າກະລໍຖ້າອັນເບິ່ງລົດເດ້ ຄວາມຫວັງຂອງເຂົານະ. ແມ່ ໂອ້ ຖົງເຂົານີ້ມັນຖົງອັນເອົາເປົ່າຟາງມາຫຍິບຊື່ໆ ພີ່ນ້ອງເອີຍ. ແມ່ພີ່ນ້ອງ ໂອ້ ເນາະ ພີ່ນ້ອງເອີຍເນາະ. ລົດເຕັມແລ້ວເດີອ້າຍເດີ ຊັ້ນຊິໄດ້ຮັບເອົາ. ໂອ້ນເນາະ ເອ ເຫັນໃຫ້ເຂົາເຈົ້າດີໃຈເນາະ. ສຸດເສດຖະກິດ ລົດກິນແລ້ວ. ໂອ້ຍ ພີ່ນ້ອງເອີຍ ເຂົາເຈົ້າເຫັນລົດມາແລ້ວເຂົາກໍດີໃຈເດ້ ເຂົານັ່ງຖ້າຢູ່ແຄມທາງ ແບບພຸ້ນນະ. ໂອ້ ພີ່ນ້ອງເນາະ ເຂົາເຈົ້າກໍສູ້ຂະໜາດແມ. ຫຼຽວເບິ່ງໂລດ ແນ່ ຜູ້ໃດມານີ້ຫຼຽວເບິ່ງໝົດເລີຍ. ອໍ ຂໍໂທດເດີ ລົດເຕັມແລ້ວເດີ ຂໍໂທດຫຼາຍໆ. ພຸ້ນນະ ເຫັນບໍ່ ມາຢືນໝົດເລີຍ ເອົາມືຄວັກໆໝົດເລີຍພີ່ນ້ອງເອີຍ. ສະແດງວ່າຈຸເດັກນ້ອຍເຮົາລຸ້ນທີໜຶ່ງ ໂຊກດີຂະໜາດມື້ນີ້. ລຸ້ນເລີ່ມຫຼັງໝູ່ເລີຍເນາະ. ເບິ່ງແມ່ພີ່ນ້ອງເອີຍ ຖົງນະ ໂອ້ໂທ້ ເອົາເປົ່າອັນນັ້ນໝົດເດ້. ລົດເຕັມແລ້ວນ້ອງ ຂໍໂທດເດີ. ລົດເຕັມແລ້ວ. ໂອ້ ອັນນີ້ເປ ຖົງປຶ້ມ ໂອ້ ຖົງປຶ້ມເນາະ. ເປໃສ່ຫົວເລີຍເນາະ ພີ່ນ້ອງເອີຍເນາະ. ບາງຄົນຫາໜໍ່ໄປນຳໃດ ຄືລູກ ຕອນສະໄໝລູກຮຽນນະ ຕອນຊ່ວຍມາຫາໜໍ່. ພີ່ນ້ອງເນາະ ອັນນີ້ແຫຼະເລື່ອງລາວຊີວິດຫຼາຍຢ່າງ ເຮົາໄດ້ ຄືເພິ່ນວ່າແທ້ ຄັນບໍ່ອອກຈາກບ້ານບໍ່ເຫັນດ່ານແດນໄກ ຄັນບໍ່ໄປຫາຮຽນບໍ່ຮອດມີຄວາມຮູ້ ເພິ່ນວ່າ. ໄກເນາະ ຄັນໄອດີອອດນີ້ຊິໄດ້ບໍ່ແນວນີ້ນະ? ຮະ ຊິລອດບໍ່? ຍ່າງມາເຂົ້າໄປນີ້ຊິເຂົ້າແນ່ ບໍ່ ໄກເດ້ພີ່ນ້ອງເອີຍເນາະ. ໜັກຫຼາຍເນາະ ດີອອດ. ໂດຍ ຂອບໃຈເຊັ່ນກັນ. ຢືນລົງນີ້ໝົດເລີຍ. ອໍ ໂດຍ ຕັ້ງໃຈຮຽນເດີນ້ອງໆເດີ. ໂອກາດໜ້າຊິມາຢາມ. ໂດຍ ບາຍບາຍ. ໂອ້ ພີ່ນ້ອງເອີຍເນາະ. ໂດຍ ໂດຍ ພີ່ນ້ອງເອີຍ ຕໍ່ໄປກໍແມ່ນຍັງເຫຼືອຈຸຢູ່ຂ້າງຫຼັງ. ໂອ້ ຫຼາຍບ້ານເດ້ເນາະພຸ້ນນະ ຍັງເຕັມຢູ່ພີ່ນ້ອງເອີຍ. ປາດ ພີ່ນ້ອງຍ່າງມາເຂົ້າໂຮງຮຽນ. ໂຕ ເອີຍ ຢາກມາຊ່ວຍເຫຼືອເຂົາຕະຫຼອດເດ້ ຍາມແລງນີ້ຄັນມີໂອກາດເນາະ ມີໂອກາດມີເອົາລົດຮັບໃຊ້ເຂົາໂດຍສະເພາະເລີຍ. ລົດຮອນໄດນະເຕັມໝົດແຕ່ລະມື້. ເອີຍ ພີ່ນ້ອງເອີຍເນາະ. ເບິ່ງຄລິບແຕ່ ຊ່ວຍຈ້າງລົດໄດ້ເນາະ. ແມ່ນລະ ກໍແບບວ່າຢາກມາຂັບ ຢາກມາ ຄັນເຮົາບໍ່ມີວຽກຫຍັງນະ ແຕ່ມັນເປັນໄປໄດ້ລະ ເຮົາມີວຽກຫຼາຍ. ໄດ້ຄລິບດີກວ່າເນາະ. ໂອ້ ໄດ້ຄລິບທ່ຽວຊົນນະບົດ. ຊົນນະບົດ. ພີ່ນ້ອງເອີຍເນາະ ໂດຍ ລົງນີ້ຈັກຄົນ? ລົງນີ້ຈັກຄົນ? ຍັງຈັກຄົນ? ປາໂທ້ ຍັງຫຼາຍເຕີບ ຍ້າຍກັນມາພີ່ນ້ອງເອີຍ. ປາ ພວກນ້ອງແຕ່ລະມື້ພວກນ້ອງຍ່າງມາແນວນີ້ເນີ. ພີ່ນ້ອງ ໂອ້ ຈັ່ງໃດພວກນ້ອງ? ໂອ້ຍ ໂດຍ ອັນນີ້ແມ່ນບ້ານຫຍັງກ່ອນນີ້ນະ? ພູສະລີ ແຕ່ລະມື້ພາກັນຍ່າງໄປນະ ແຕ່ລະມື້ພາກັນຍ່າງໄປ. ອັນນີ້ເຂົ້າໂຮງຮຽນຫ້ອງໃດລະ? ມ.1 ລະ ໂອ້ໂທ້ ຄັນຢາກຮຽນຕົວເອງລະເຂົ້າໄປເບິ່ງຢູທູບເດີ ບໍ່ມີໂທລະສັບສ່ຳໃດເນາະ. ສູ້ໆເນາະ ສູ້ໆເດີ ບາຍບາຍເດີ. ໝົດທຸກຄົນລະເນາະ. ມີຈັກບ້ານກໍເຮົາມານີ້ນະ? ມີບ້ານ ພູສະໜາມ ພູສະໜາມ ມົກວັດ ມົກວັດ ພູສະລີ ພູສະລີ ແລະອັນນີ້ບ້ານຫຍັງ? ພູສະລີ ພູສະລີເນາະ ສາມ ໜຶ່ງ ສອງ ສາມ ຖືວ່າຍ່າງໄປນີ້ ປ້າ ພີ່ນ້ອງ ອັນເຮົາຜ່ານໄປພຸ້ນເລີຍເນາະ. ຈັກຊົ່ວໂມງນີ້ເຮົາໄປຮອດນີ້ ຍ່າງນີ້? 8 ໂມງ ແປດ ລຸກຈັກໂມງ? 5 ໂມງ 6 ໂມງ. ລຸກນີ້ 5 ໂມງ 3 ໂມງກາງຄືນນະ? ປາໂທ້ ລຸກນີ້ 3 ໂມງ ແລ້ວຍ່າງໄປພຸ້ນນະ ໄປຮອດໂຮງຮຽນພຸ້ນ ອັນ 7 ໂມງ ຖືວ່າ 8 ໂມງເຂົ້າໂຮງຮຽນເນາະ. ສະແດງວ່າ ສາມ ສີ່ ຫ້າ ຫົກ ເຈັດ ໜຶ່ງ ສອງ ສາມ ສີ່ ຫ້າ 5 ຊົ່ວໂມງ ພີ່ນ້ອງ ຍ່າງໄປຈຶ່ງຮອດໂຮງຮຽນ. ໂອ້ ສູ້ໆເດີ ສູ້ໆ ສູ້ໆ ປາໂທ້ ພີ່ນ້ອງເອີຍ ເກັ່ງຫຼາຍເດີພວກນ້ອງເດີ. ຊົມເຊີຍ ຊົມເຊີຍ ຕັ້ງໃຈຮຽນ ຍາມມັນມີອະນາຄົດພວກນ້ອງເອີຍ. ເດີນະ ອ້າຍເດີນທາງກ່ອນ. ຂອບໃຈພວກນ້ອງຫຼາຍ ບາຍບາຍ. ປິດທາງຫຼັງບໍ່ໄດ້ພີ່ນ້ອງ ມີຄົນແກະເສື້ອ. ພີ່ນ້ອງເອີຍ ໄດ້ຂ່າວ ໄດ້ຂ່າວລະ ຍ່າງ 5 ຊົ່ວໂມງ. ໂດຍ ແຕ່ລະມື້ຕື່ນ 3 ໂມງ ໜຶ້ງເຂົ້າໜຶ້ງນ້ຳ ແລ້ວກໍແມ່ນ ໜຶ້ງເຂົ້າເອງເດ້ລູກ. ເຂົາໜຶ້ງເຂົ້າເອງ ໄດ້ເຂົ້າໄດ້ ແຕ່ງກິນເອງແລ້ວ. ເດີນ້ອງເດີ ໃຫ້ກັບກ່ອນ ໄດ້ ຕັ້ງໃຈ. ໂອ້ຍ ພີ່ນ້ອງ ຄວາມຕັ້ງໃຈຂອງເຂົາ ໂທ້ ເຮັດແນວໃດບຸນມີນີ້ຈະຕື່ນ 3 ໂມງຄືເຂົາ. ພວກນີ້ນີ້ແມ່ນຄວາມຮູ້ລ້ວນໆເນາະ. ແມ່ນ ຮຽນເອົາຄວາມຮູ້ລ້ວນໆເລີຍ. ຕອນຄ່ຳ ຍ່າງໄປຕອນຄ່ຳ ຕອນ 3 ໂມງກາງຄືນນະນ້ອງ 3 ໂມງ ຕ້ອງແມ່ນ ຕື່ນມາໜຶ້ງເຂົ້າກິນ. ຕ້ອງແມ່ນດີບໍ່ດີລຸກແຕ່ 1 ໂມງແລ້ວໜຶ້ງເຂົ້າ ໜຶ້ງເຂົ້າໜຶ້ງນ້ຳ ແລ້ວກໍແມ່ນ 3 ໂມງມັນໄດ້ເດີນທາງ. 3 ໂມງແລ້ວມັນໄດ້ອອກເຮືອນໄປ. ບາງເທື່ອ ຮອດໂຮງຮຽນ ໃຫ້ມັນທັນ 8 ໂມງ ໃຫ້ທັນເຂົ້າໂຮງຮຽນໄດ໋. ປາໂທ້ ນັບຖືເດີ ນັບຖືນ້ຳໃຈ ນັບຖືນ້ຳໃຈເຂົາອີ່ຫຼີ. ເຂົາຄືໄກ. ໂອ້ ໄກແທ້. ເນາະ ເຂົາຂີ່ມາດົນຈຶ່ງມາຮອດ. ມັນກໍ ຈັ່ງຊັ້ນພີ່ນ້ອງເອີຍເນາະ. 5 ຊົ່ວໂມງນີ້. ແມ່ນ. ພີ່ນ້ອງ ແລ້ວມາຮອດນີ້ເຮົາກໍມາເຫັນອັນຜັກປອດສານພິດພີ່ນ້ອງເອີຍ ຈະໄດ້ຊື້ໄປອັນນັ້ນເນາະ. ໂອ້ ງາມເນາະ ມັດເທົ່າໃດເນາະ? ເອົາລຸ້ນໆນຳກັນພີ່ນ້ອງເອີຍ ງາມ ມັດເທົ່າໃດ? ເອົາໄປໜຶ້ງ ເນາະ ໄປໜຶ້ງໄປອັນນັ້ນ. ເອົາຜັກ ເຈົ້າຂອງເພິ່ນຢູ່ໃສເນາະ? ອ້າຍ ເຈົ້າຂອງຜັກເພິ່ນຢູ່ໃສ? ເບິ່ງລຸ້ນ ລອງລຸ້ນ ຜູ້ໃດຈະວ່າຖືກ ມັດເທົ່າໃດເອົາ? ນ້ອງວ່າ 10 ເນາະ. ມັດຫ້າ. ອີ່ພໍ່ມັດຫ້າ. ລອງລຸ້ນເນາະ ເບິ່ງຊິແມ່ນຫ້າຫຼື 10. ອ້າຍວ່າມັດ 10 ພັນ ນ້ອງວ່າເທົ່າໃດ? ຫ້າ. ໂອເຄ ສອງຄົນວ່າຫ້າ ເຮົາວ່າ 10. ລອງເດີ ລຸ້ນກ່ອນພີ່ນ້ອງເອີຍເນາະ. ໂອ້ ອາກາດເຢັນດີ. ແມ່ນ. ບໍ່ແມ່ນ. ຄືກໍ ບໍ່ແມ່ນເບີ ບໍ່ແມ່ນ ບໍ່ແມ່ນແມ່. ລອງເອົາຕົ້ນນ້ອຍມາດົມເບິ່ງດູ ແຕ່ວ່າໝາກມັນຄື ແຕ່ວ່າໃບມັນ ອ້າວ ບໍ່ມີນ້ຳບໍ່ກົກມັນນະ? ເທົ່າໃດແມ່? 10 ພັນເດ້ ຖືກແທ້. ຮະ ເອົາໄປແກງກິນສູ່ເຂົາເຈົ້າກິນ ມັດ 10 ພັນແນ່ ຖືກແທ້. ອັນບໍ່ໄດ້ໃສ່ປຸ໋ຍໃສ່ຫຍັງຕິ? ເນີ. ບໍ່ຫົດນ້ຳເນາະ. ບໍ່ຫົດນ້ຳ ນ້ຳກໍບໍ່ຫົດ. ເນີ ມັນຢູ່ຈອມພູນະເນາະ ມັນເຢັນນະເນາະ. ອັນປູກຢູ່ກາງໄຮ່ເນີ. ເອີ ທົ່ງພີ້ກໍດີແມ່ນລະ ເອີ ຢູ່ພີ້ກໍມີລະ ຢູ່ພີ້ກໍມີລະ. ເທີ ໂອ້ ໂອ້ ອ້າຍບຸນຍົງຂາວ ພີ່ນ້ອງເອີຍ ເປັນຄົນເຮົາລະດຽວນີ້ນະ. ເບິ່ງແມ່ ເບິ່ງລູກ ໜ້າຂາວໆເນາະ ໜ້າສ່ຳອ້າຍດີອອດລະເບິ່ງ ແລກກັນໂດ ໜ້າເບິ່ງໜ້າ ສ່ຳກັນລະເດ້. ເອີ ນີ້ ກ້ຽງເມີນລະ. ໂອ້ຍລູກ ຢູ່ບ້ານອີ່ພໍ່ເດີ ບໍ່ຕ້ອງໄປປ່າເດີ. ແລ້ວຄັນຢາກໄປປ່າແລ້ວໄປນຳກັນເນາະ ມາລະມານຳກັນເນາະ. ເອີ ແທ້ໄດ້ສັນຍາມາ ສັນຍາ ສັນຍາ. ເອີຍ ເກາະກະ ເອີຍ ສັນຍາເດີ. ນີ້ ພີ່ນ້ອງ ກ້ຽງງາມດີຂະໜາດ ທຳອິດລະດຳໆ. ພີ່ນ້ອງເອີຍເນາະ ກໍຖືວ່າມັດລະ 10,000 ກີບ. ຜັກປອດສານພິດ ພີ່ນ້ອງເອີຍເນາະ. ໄປ ເຮົາກໍຈະກຽມເດີນທາງ ວ່າກັນຕອນຕໍ່ໄປເນາະ ພີ່ນ້ອງເນາະ. ເອີ ອັນມີນ້ຳໝອກຂີ້ເຟືອອົບຈອມ ແມ່ນແທ້ແລ້ວແມ່ນບໍ່ພໍ່? ເອີ ແມ່ນແທ້ແລ້ວອັນນັ້ນ. ປາດ ສູງແທ້ວ່າເນາະ. ສູງແທ້ ເຂດນີ້ກໍຖືວ່າມີແຕ່ຜູ້ດຽວໃນອອກພັນສາ. ຖືວ່າລູກເກີດເບື້ອງໃດພໍ່? ເບື້ອງນັ້ນຫຼືເບື້ອງນີ້? ລູກເກີດເບື້ອງນີ້ນີ້ນະ. ເດີ ມັນຫຼັງຈາກອັນ ມັນມີສີຂາວນະ. ເອີ ມັນມີບ່ອນເປັນແວ່ນຂາວໆຫັ້ນ ລົງມາຫັ້ນ ມັນຈະມີບ່ອນເອນຫັ້ນນະ. ແລ້ວມັນມີທາງພິກເຂົ້າໄປພຸ້ນ. ແລ້ວລູກເກີດເບື້ອງນັ້ນພຸ້ນ. ເອີ ເກີດເບື້ອງນັ້ນ. ຟາກພວກພູເບື້ອງນັ້ນຫວາ? ເອີ ຟາກເບື້ອງນັ້ນ. ແຕ່ບໍ່ແມ່ນຟາກເບື້ອງນີ້ເນາະ? ບໍ່ ບໍ່ແມ່ນ. ແຕ່ແມ່ນພູນີ້ແນ່ນອນເນາະ? ເອີ ພູນີ້ແນ່ນອນແລ້ວ. ເອີ ພີ່ນ້ອງເອີຍ ລອງໄປເບິ່ງເບິ່ງນີ້ກ່ອນ. ອັນນີ້ມາຢູ່ເຂດມໍລະ ພີ່ນ້ອງເອີຍ. ເອີ ຢູ່ເຂດມໍລະ. ໂອ້ ນີ້ເອງ. ນີ້ ພີ່ນ້ອງ ບ້ານເກີດ ບ່ອນທີ່ບ່າວບຸນນຳເກີດ ພີ່ນ້ອງເອີຍເນາະ. ພູໜ່ວຍນີ້ ພີ່ນ້ອງເອີຍ. ນີ້ ເທົ່າຄວາມສູງນີ້ ສັງເກດຂີ້ເຟືອ ພີ່ນ້ອງເນາະ. ນີ້ ແຖວນີ້ຂີ້ເຟືອຈະມີແຕ່ພູໜ່ວຍດຽວທີ່ວ່າຈຸເລີຍ ພີ່ນ້ອງເອີຍເນາະ. ແຕ່ບ່າວບຸນນຳຈະເກີດຢູ່ປະມານ ຊື່ອັນຂາວໆນີ້ ພິກໄປເບື້ອງນັ້ນ ພີ່ນ້ອງເອີຍເນາະ. ພູໜ່ວຍນີ້ແຫຼະທີ່ບ່າວບຸນນຳເກີດຢູ່ຕີນພູເບື້ອງນັ້ນ ພີ່ນ້ອງເອີຍ. ກໍຖືວ່າພໍ່ແມ່ພາໄປເຮັດໄຮ່ເຮັດນາແບບນີ້ແຫຼະ ພີ່ນ້ອງເນາະ. ບໍ່ແມ່ນເຮັດໄຮ່ນາເນາະ ເຮັດໄຮ່ນີ້ ແບບນີ້ແຫຼະ. ນີ້ ຄວາມທຸກຄວາມຍາກ ພີ່ນ້ອງ ແຕ່ກີ້ເນາະ. ໂອ້ຍ ເຫັນບ້ານເກີດເມືອງນອນລະ. ຍາມໃດເນາະ ຊິໄດ້ໄປຢາມ ພີ່ນ້ອງເອີຍ. ຂີ້ເຟືອ ພີ່ນ້ອງເອີຍເນາະ. ເຫັນແລ້ວກໍເຫັນແລ້ວ ພີ່ນ້ອງເອີຍ. ຈັ່ງຊັ້ນລະ ພີ່ນ້ອງເນາະ ເດີນທາງພົບກັນຕອນຕໍ່ໄປ ພີ່ນ້ອງເອີຍ. ໂອ້ ໂທ້ ກວ້າງຂວາງ ກວ້າງຂວາງ. ແກ້ວ ອ້າວ ລົດຊິງເຂົາ. ໃນທີ່ສຸດກໍເດີນທາງມາຮອດບ້ານພູແກ້ວ ເປັນບ້ານປູ່ບ້ານຍ່າ ພີ່ນ້ອງເອີຍ. ບ້ານທີ່ປູ່ເພິ່ນມາເສຍຢູ່ນີ້ເນາະພໍ່ເນາະ. ເອີ ແມ່ນ. ໃນບ່ອນທີ່ພວກເຮົາຈະໄດ້ມາເຮັດວຽກເຮັດງານເນາະ ຕາມຮີດຕາມຄອງ ພີ່ນ້ອງເອີຍ. ໂທ້ ໃຊ່ວ່າເຂດໃດເຮືອນລະ? ໄປຕິກໆ ແມ່ນບ່ອນເຂົາເອົານ້ຳຫົດຫັ້ນ ແມ່ນເຮືອນໃນບ້ານນັ້ນ. ອໍ ລົດຈອດພຸ້ນເດ້. ອໍ ໂດຍ. ເຮືອນແມ່ບັກແພງກໍຢູ່ຫັ້ນ ຢູ່ເບື້ອງຂວາ. ສ່ຽວນັ່ງຫັ້ນແທ້ໝໍນີ້. ຫຼັງໃດ? ຫຼັງນີ້ນະ? ນີ້ຫຼັງຄົນນັ່ງລົມນີ້ ໃນບ້ານອັນນັ້ນ ສ່ຽວອີ່ພໍ່. ຫຼັງງາມກວ່າໝູ່ເລີຍເນາະ. ເອີ ນີ້ເຮືອນແມ່ບັກແພງຕໍ່ໄປຫັ້ນ. ຕົວນີ້ ສ່ຽວຂອງພໍ່. ຜູ້ລູກບໍ່ລົງກັນໄດ້ຕິ? ເອີ ບໍ່ລົງກັນໄດ້. ເພິ່ນມາລົມກັນບາດໜຶ່ງເນາະ ພີ່ນ້ອງເນາະ. ອ້າໂທ້ ເມື່ອຍອອດແລດເລີຍ ພີ່ນ້ອງເອີຍ. 4 ໂມງກັບ 16 ນາທີ. ທ້າໂທ້ ສຸດຍອດເລີຍ. ໂອເຄ ພີ່ນ້ອງເນາະ ແລ້ວກໍຮອດບ່ອນເຮືອນທີ່ອັນວ່າແບບພີ່ແບບນ້ອງຫັ້ນແຫຼະ ພີ່ນ້ອງເອີຍເນາະ. ເອົ້າ ອັນນີ້ແມ່ນຫຍັງນ້ອງນົກ ອັນນີ້ແມ່ນຫຍັງ? ອັນນີ້ແມ່ນບ້ານດ່າງນີ້. ອບລົດໄດ້ບໍ່ຊັ້ນ? ມັນແອບໃໝ່ກ່ອນ ເບິ່ງແອບລົດໃໝ່ກ່ອນເນາະ ແອບລົດໃໝ່ກ່ອນ. ຮອດກັນແລ້ວພີ່ນ້ອງເອີຍເນາະ. ເບິ່ງ ແອບລົດຕື່ມໜ້ອຍໜຶ່ງກ່ອນເນາະ ເອົາເຂົ້າມາພີ້ຕື່ມ. ໂທ້ ແອບລົດແລ້ວພີ່ນ້ອງເອີຍ. ກໍໜ້າຈະໂອເຄລະບາດນີ້. ໂອ້ ອັນນີ້ຫວາ ບ່ອນທີ່ພໍ່ຕູ້ເພິ່ນມາເສຍ. ເອົາ ຫຼັງນີ້ເນາະພໍ່ ອັນທີ່ເພິ່ນມາເສຍນະພໍ່. ພໍ່ຕູ້ເພິ່ນມາເສຍນີ້. ໝົດບຸນກັບຫຼັງນີ້. ໂອ້ ເພິ່ນຄືຈຳຮູ້ແລ້ວເນາະ. ຈັງຫວະກໍບໍ່ຮູ້ຄືກັນ ຈະແມ່ນຫຼັງໃດ. ແຕ່ວ່າພີ່ນ້ອງກັນນະ. ແຕ່ຮູ້ວ່າເສຍຢູ່ບ້ານ. ໂອ້ ວ່າຊື່ເໝີ ແມ່ຊື່ເໝີ. ລູກບັກສັນໝົດເລີຍ ນີ້ນະ. ນີ້ຄືບັກສັນນະແທ້ຫວາ. ອັນນັ້ນກໍແມ່ນລູກຜູ້ຍິງເພິ່ນ. ລູກບັກສັນໝົດແຫຼະ. ໂອ້ ແຕງໂມ ໝໍ້ເກືອໄກ່. ໂອ້ ຟັກອັນມັນຕົ້ນເກືອໄກ່. ເທີຫຼໍ່ຂະໜາດພີ່ນ້ອງເອີຍ. ສ່ຳກັບຄົນເມືອງເຮົາແທ້ເອົາ. ພີ່ນ້ອງວ່າຈັ່ງຊັ້ນເນາະ. ຖືວ່າພາບບັນຍາກາດນີ້ ຄລິບນີ້ ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍ. ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ ສະບາຍດີເດ້ ບາຍບາຍ.